ການປະເຄນຕ້ອງປະກອບດ້ວຍອົງຫ້າ ຄື ໜຶ່ງ ສິ່ງຂອງນັ້ນບໍ່ໃຫຍ່ ຫຼື ໜັກຈົນເກີນໄປ, ບຸລຸດມີກຳລັງປານກາງສາມາດຍົກໄດ້ ຍົກຂຶ້ນໄດ້. ສອງ ເຂົ້າມາໃນຫັດຖະບາດ. ສາມ ນ້ອມເຂົ້າມາຖວາຍ, ມີອາການນ້ອມຖວາຍ. ສີ່ ຜູ້ປະເຄນເປັນເທວະດາ, ມະນຸດ ຫຼື ສັດເດຍລະສານກໍໄດ້. ຫ້າ ພິກຂຸຮັບປະເຄນສິ່ງຂອງນັ້ນດ້ວຍກາຍ ຫຼື ຂອງທີ່ຕິດເນື່ອງດ້ວຍກາຍ. ອົງຂອງການປະເຄນ. ໜຶ່ງ ໂຍມຈັດອາຫານຫວານຄາວຈຳນວນຫຼາຍໄວ້ເທິງໂຕະທີ່ບໍ່ໃຫຍ່ ແລະ ບໍ່ຍາວເກີນໄປ. ອາຫານລວມທັງໂຕະນັ້ນ ບຸລຸດຜູ້ມີກຳລັງປານກາງສາມາດຍົກຂຶ້ນໄດ້ລຳພັງຄົນດຽວໄດ້. ເວລາປະເຄນ ໂຍມຫຼາຍໆຄົນພ້ອມກັນຍົກປະເຄນກໍໃຊ້ໄດ້. ແຕ່ຖ້າໂຕະໃຫຍ່ ແລະ ຍາວ, ອາຫານຫຼາຍ ຈົນບຸລຸດຜູ້ມີກຳລັງປານກາງຍົກຂຶ້ນບໍ່ໄຫວ, ເຖິງແມ້ໂຍມຫຼາຍຄົນຊ່ວຍກັນຍົກປະເຄນ, ການປະເຄນນັ້ນກໍໃຊ້ບໍ່ໄດ້ ຫຼື ໂຕະເປັນຕົ້ນນັ້ນຕິດຢູ່ກັບທີ່, ການປະເຄນນັ້ນກໍໃຊ້ບໍ່ໄດ້, ຕ້ອງຍົກປະເຄນທີລະອັນ ທີລະອັນ. ສອງ ຫັດຖະບາດໜຶ່ງເທົ່າກັບ 2 ສອກຄືບ, ເໝືອນທີ່ທ່ານກ່າວໄວ້ວ່າ 2 ສອກຄືບ, ຄວນຮູ້ວ່າຫັດຖະບາດ. ຖ້າພິກຂຸນັ່ງກຳນົດແຕ່ຮິມສຸດດ້ານຫຼັງຂອງອາສະນະໄປຈາກດ້ານໜ້າເຂົ້າໄປ 1 ສອກເຄິ່ງຄືບ, ຖ້າຢືນກຳນົດຕັ້ງແຕ່ທີ່ສຸດສົ້ນຕີນໄປ, ຖ້ານອນກຳນົດຕັ້ງແຕ່ທີ່ສຸດດ້ານນອກແຫ່ງສີຂ້າງທີ່ນອນ. ສອກໜຶ່ງ 50 ເຊັນໂດຍປະມານ, ຄືບຄື 25, 2 ສອກຄືບຈະຢູ່ປະມານເທົ່າໃດ? ສອກໜຶ່ງຄື 50 ເຊັນ, ຄືບໜຶ່ງຄື 25 ເຊັນ. ທີ່ສຸດດ້ານນອກແຫ່ງ ໄປເຖິງທີ່ສຸດດ້ານອະໄວຍະວະ ແຫ່ງອະໄວຍະວະທີ່ໃກ້ກວ່າຂອງທາຍົກຜູ້ນັ່ງຢູ່ກໍຕາມ, ຢືນຢູ່ກໍຕາມ, ນອນຢູ່ກໍຕາມ, ຍົກເວັ້ນມືທີ່ຢຽດອອກມາ. ຫັດຖະບາດທາງອາກາດກຳນົດເອົາຫົວຂອງຜູ້ຢືນຢູ່ເປັນເກນ. ທ່ານກ່າວໄວ້ວ່າ ບັນດາຜູ້ໃຫ້ ແລະ ຜູ້ຮັບປະເຄນ, ຝ່າຍໜຶ່ງຢູ່ເທິງອາກາດ, ຝ່າຍໜຶ່ງຢູ່ທີ່ພື້ນດິນ, ຄວນກຳນົດປະມານຫັດຖະບາດທາງຫົວຂອງຜູ້ຢືນຢູ່ທີ່ພື້ນດິນ ແລະ ຮິມດ້ານໃນແຫ່ງອະໄວຍະວະທີ່ໃກ້ກວ່າຂອງຜູ້ຢືນຢູ່ເທິງອາກາດ, ຍົກເວັ້ນມືທີ່ຢຽດອອກເພື່ອໃຫ້ ຫຼື ເພື່ອຮັບ. ຖ້າຝ່າຍໜຶ່ງຢູ່ໃນຂຸມ, ອີກຝ່າຍໜຶ່ງຢູ່ປາກຂຸມ, ຫຼື ຝ່າຍໜຶ່ງຢູ່ເທິງຕົ້ນໄມ້, ອີກຝ່າຍໜຶ່ງຢູ່ເທິງແຜ່ນດິນ, ທີ່ແຜ່ນດິນ, ກໍຄວນກຳນົດຫັດຖະບາດໂດຍໃນດັ່ງກ່າວແລ້ວນັ້ນແລ. ນົກເອົາປາກຄາບດອກໄມ້ ຫຼື ໝາກໄມ້ຖວາຍ, ຊ້າງເອົາງວງຈັບດອກໄມ້ ຫຼື ໝາກໄມ້ຢູ່ໃນຫັດຖະບາດ, ພະຮັບປະເຄນ, ການປະເຄນ, ຮັບປະເຄນນັ້ນກໍໃຊ້ໄດ້. ພະນັ່ງຢູ່ເທິງຄໍຊ້າງສູງ 7 ສອກຄືບ, ຈະຮັບຂອງທີ່ຊ້າງນັ້ນຖວາຍດ້ວຍງວງກໍຄວນເໝືອນກັນ. 7 ສອກຄືບຢູ່ເທິງ ຄົນທັງຫຼາຍໂຍນຂອງຂ້າມຮົ້ວ ຫຼື ກຳແພງ, ຖ້າກຳແພງບໍ່ໜາຫຼາຍ, ຫັດຖະບາດພຽງພໍແກ່ຜູ້ຢືນຢູ່ພາຍໃນກຳແພງ ແລະ ນອກກຳແພງບໍ່ເລີຍຫັດຖະບາດ. ພິກຂຸຈະຮັບຂອງທີ່ໂຍນຂຶ້ນສູງແມ້ຕັ້ງ 100 ສອກ ແລ້ວຕົກລົງມາເຖິງກໍຄວນເໝືອນກັນ. ຕ້ອງເນັ້ນຫັດຖະບາດເນາະ. ສາມ ການນ້ອມເຂົ້າມາຖວາຍ ເປັນການໃຫ້ດ້ວຍຄວາມເຄົາລົບ ແລະ ອ່ອນນ້ອມ. ເວລາໂຍມມາຖວາຍອາຫານ, ຖ້າການນ້ອມຖວາຍຍັງບໍ່ປາກົດ, ບໍ່ຄວນຮັບ. ຖ້າໂຍມນ້ອມກາຍ ຫຼື ຫົວລົງມາພຽງເລັກນ້ອຍ, ກໍຮັບປະເຄນໄດ້. ຖ້າກ່າວໄວ້ວ່າ ທາຍົກຄົນໜຶ່ງ ວາງພາຊະນະເຂົ້າສຸກ ແລະ ກັບເຂົ້າເປັນຈຳນວນຫຼວງຫຼາຍໄວ້ເທິງຫົວ ມາທີ່ວັດ ຢືນເວົ້າວ່າ ນິມົນ ທ່ານຮັບເຖີດ, ການນ້ອມຖວາຍຍັງບໍ່ປາກົດ, ເພາະສະນັ້ນຈຶ່ງບໍ່ຄວນຮັບ. ແຕ່ຖ້າເຂົານ້ອມແມ້ພຽງເລັກນ້ອຍ, ພິກຂຸຢຽດແຂນອອກຮັບພາຊະນະອັນລຸ່ມຂ້າງໃຕ້ ແລ້ວອາການຮັບພຽງເທົ່ານີ້ ພາຊະນະທັງໝົດເປັນອັນຮັບປະເຄນແລ້ວ. ສີ່ ຜູ້ປະເຄນເປັນໃຜກໍໄດ້, ຈະເປັນພະພົມ ພະອິນ ເທວະດາ ນາກ ຄຸດ ຍັກ ເຜດ ອະສຸລະກາຍ ພູດ ຜີ ປີສາດ ມະນຸດ ຜູ້ຍິງ ຜູ້ຊາຍ ແລະ ສັດເດຍລະສານ ມີຊ້າງ ລິງ ນົກ ໝາ ເປັນຕົ້ນ ປະເຄນໄດ້ທັງໝົດ. ຫ້າ ພິກຂຸຮັບປະເຄນສິ່ງຂອງນັ້ນດ້ວຍກາຍ ຫຼື ຂອງທີ່ເນື່ອງດ້ວຍກາຍ, ຮັບສິ່ງຂອງດ້ວຍກາຍ ເຊັ່ນ ເວລາໂຍມຜູ້ຍິງ ຫຼື ຜູ້ຊາຍ ນຳເອົາອາຫານມາຖວາຍພະໃຊ້ມືຮັບ, ແຕ່ໃນປະເທດລາວເຮົາບໍ່ນິຍົມຮັບປະເຄນອາຫານຈາກມືໂຍມຜູ້ຍິງໂດຍຕົງ, ເພາະເກງວ່າມືຈະໄປຈັບເຂົ້າກັນເບິ່ງບໍ່ງາມ. ຮັບຂອງເນື່ອງດ້ວຍກາຍ ຄືໃຊ້ວັດຖຸຮັບປະເຄນແທນກາຍ ເຊັ່ນ ບາດ ຖາດ ຖ້ວຍ ໂຖໂອ ຈານ ຜ້າ ແຜ່ນໜັງ ກະດານ ໃບໄມ້ໃຫຍ່ ພໍທີ່ຈະວາງຂອງໄດ້ ມີໃບບົວ ໃບບອນ ໃບສັກ ໃບຕົ້ນດອກຈານ ເປັນຕົ້ນ. ຖ້າໃບອ່ອນໆ ເຊັ່ນ ໃບໝາກຂາມ ໃບໝາກຍົມ ເປັນຕົ້ນ ໃຊ້ຮັບປະເຄນບໍ່ໄດ້ ເພາະບໍ່ສາມາດຈະວາງຂອງໄດ້. ພະໃຊ້ວັດຖຸເຫຼົ່ານັ້ນຮັບປະເຄນຂອງຈາກມືໂຍມຜູ້ຍິງ ຫຼື ຜູ້ຊາຍໄດ້ທັງນັ້ນ. ມະນຸດຜູ້ຍິງຜູ້ຊາຍບໍ່ໄດ້ຫ້າມຜູ້ຍິງ, ຜູ້ຍິງກໍສາມາດປະເຄນໄດ້. ໝາຍຄວາມວ່າຜູ້ຍິງກໍສາມາດທີ່ຈະເຮັດບຸນໄດ້ຢູ່ນະ ໃນການປະເຄນນີ້. ໂຍມຖວາຍສິ່ງຂອງດ້ວຍກາຍ ຫຼື ຂອງເນື່ອງດ້ວຍກາຍກໍໄດ້, ຖວາຍສິ່ງຂອງດ້ວຍກາຍ ເຊັ່ນ ໃຊ້ມືຈັບອາຫານຍົກຖວາຍ, ຖວາຍໂດຍຂອງເນື່ອງດ້ວຍກາຍ ເຊັ່ນ ໃຊ້ກະບວຍ ຫຼື ຈອງ ເປັນຕົ້ນ ຕັກເຂົ້າປາອາຫານຖວາຍ. ຖ້າໂຍມຜູ້ຖວາຍຢູ່ເລີຍຫັດຖະບາດປະເຄນສິ່ງຂອງ, ການປະເຄນນັ້ນໃຊ້ບໍ່ໄດ້, ພະຈະຕ້ອງບອກໃຫ້ເຂົ້າມາໃກ້ໆ ແລ້ວຄ່ອຍປະເຄນຈຶ່ງຈະໃຊ້ໄດ້. ເໝືອນທີ່ທ່ານກ່າວໄວ້ວ່າ ຖ້າທາຍົກຢືນເລີຍຫັດຖະບາດໄປ ເອົາກະບວຍຄັນຍາວຕັກຖວາຍພະ ຄວນບອກເຂົາວ່າ ເຂົ້າມາໃກ້ໆ ໂຍມ. ຖ້າເຂົາບໍ່ໄດ້ຍິນ ຫຼື ບໍ່ສົນໃຈ ເທລົງໄປໃນບາດ ພະຕ້ອງຮັບປະເຄນໃໝ່. ແມ້ຄົນໃນຜູ້ຢືນຢູ່ຫ່າງ ໂຍນກ້ອນເຂົ້າໄປຖວາຍກໍເຊັ່ນກັນ. ພະສ່ວນຫຼາຍ ລວມທັງໂຍມນຳ ມີຄວາມເຂົ້າໃຈກັນມາດົນນານແລ້ວວ່າ ສິ່ງຂອງທີ່ໂຍມ ທີ່ພະຖວາຍໄປແລ້ວ ຫຼື ພະຮັບປະເຄນໄປແລ້ວ, ສາມະເນນ ຫຼື ຍາດໂຍມຈະຈັບຕ້ອງອີກບໍ່ໄດ້, ບໍ່ວ່າຈະຕັ້ງໃຈ ຫຼື ບໍ່ຕັ້ງໃຈກໍຕາມ, ຂອງນັ້ນຈະຂາດປະເຄນທັນທີ, ຕ້ອງປະເຄນໃໝ່ທັງໝົດ. ຖ້າບໍ່ຢ່າງນັ້ນພະສັນບໍ່ໄດ້, ຫາກຂືນສັນໄປ ພະຕ້ອງອາບັດ. ໂຍມບາງຄົນ ໂດຍສະເພາະເຈົ້າພາບ ພໍປະເຄນແລ້ວ ພະແລ້ວກໍຍັງຈະຊ່ວຍຈັດອາຫານຫວານຄາວໃຫ້ເຂົ້າທີ່ເຂົ້າທາງ, ຈຶ່ງຊ່ວຍຈັດ ພະບາງອົງໂກດ ຄືຢາກຮ້າຍ ຮ້ອງໄປດ້ວຍສຽງດັງວ່າ ຂອງປະເຄນແລ້ວມາຈັບຕ້ອງໄດ້ດ້ວຍແນວໃດ? ມັນຂາດປະເຄນໃດ. ບາງຄັ້ງພະຫຼາຍອົງຕ້ອງວຸ່ນວາຍຫ້າມປາມໂຍມເປັນການໃຫຍ່ ແລະ ຕ້ອງປະເຄນໃໝ່. ນອກຈາກຈະເສຍເວລາແລ້ວ ຍັງເຮັດໃຫ້ໂຍມເຈົ້າພາບບໍ່ຄ່ອຍສະບາຍໃຈນຳ ທີ່ຕ້ອງເຮັດໃຫ້ພະໂກດເຄືອງ. ການເຮັດບຸນໜ້າຈະເຮັດໃຫ້ຈິດໃຈຜ່ອງໃສ, ແຕ່ກັບເຮັດໃຫ້ໃຈຂອງໂຍມເສົ້າໝອງເພາະເລື່ອງບໍ່ເປັນເລື່ອງ. ເລື່ອງການຂາດປະເຄນນີ້ ຍັງມີພະຜູ້ນ້ອຍຈົນເຖິງພະຜູ້ໃຫຍ່ບາງອົງເຂົ້າໃຈກັນຜິດໆ. ຄວາມຈິງແລ້ວເປັນສາມະເນນ ຫຼື ໂຍມກໍຕາມ ຈະຕ້ອງອາຫານ, ຈັບຕ້ອງອາຫານ, ຈະເປັນຜູ້ໃດກໍຕາມທີ່ຈັບຕ້ອງອາຫານທີ່ພະປະເຄນແລ້ວ ໄວ້ແລ້ວ ຈະໂດຍຕັ້ງໃຈ ຫຼື ບໍ່ຕັ້ງໃຈ ຂອງນັ້ນຍັງບໍ່ຖືວ່າຂາດປະເຄນແຕ່ຢ່າງໃດ. ພະສັນໄດ້ບໍ່ເປັນອາບັດ. ທ່ານໄດ້ກ່າວໄວ້ວ່າ ຖ້າຫາກພະພິກຂຸຍັງມີຄວາມເຍື່ອໃຍຢູ່, ວາງບາດໄວ້ທີ່ຂາບາດ, ເວົ້າກັບສາມະເນນວ່າ ເຈົ້າຈະເອົາຂະໜົມ ຫຼື ເຂົ້າສຸກຈາກບາດນີ້ມາສັນກໍໄດ້. ສາມະເນນລ້າງມືຂອງຕົນໃຫ້ສະອາດແລ້ວ ຫຍິບເອົາຂະໜົມ ຫຼື ເຂົ້າສຸກຈາກບາດໄປຕັ້ງຫ້ອຍຄັ້ງ ໂດຍບໍ່ຖືກຕ້ອງອາຫານໃນບາດຂອງຕົນ ຂອງສາມະເນນ. ບໍ່ມີກິດທີ່ຈະປະເຄນໃໝ່, ໝາຍຄວາມວ່າເອົາສະເພາະສ່ວນຂອງສາມະເນນ, ບໍ່ໄດ້ເອົາສ່ວນຂອງພະ. ແຕ່ຖ້າສາມະເນນຖືກຕ້ອງຂອງທີ່ມີຢູ່ໃນບາດຂອງຕົນ, ຫຍິບເອົາອອກຈາກບາດນັ້ນ, ຖ້າຂອງນັ້ນປະປົນກັບຂອງສາມະເນນ, ຕ້ອງປະເຄນໃໝ່. ພະຮັບປະເຄນຂອງຕອນເຊົ້າແລ້ວ ສັ່ງໂຍມ ຫຼື ສາມະເນນວ່າ ເອົາຂອງເກັບໄວ້ໃນຕູ້ໃຫ້ແນ່, ພໍເຖິງຕອນເພນກໍນຳເອົາອອກມາສັນໄດ້, ບໍ່ເປັນອາບັດ, ເພາະຍັງບໍ່ຂາດປະເຄນ. ຂອງທີ່ພິກຂຸຮັບປະເຄນແລ້ວຈະຂາດປະເຄນນັ້ນ ບໍ່ໄດ້ກ່ຽວກັບສາມະເນນ ຫຼື ໂຍມມາຖືກຕ້ອງອີກແຕ່ຢ່າງໃດ. ການຂາດປະເຄນມີຢູ່ເຈັດ ອົງປະກອບເຈັດ ຄື ໜຶ່ງ ພິກຂຸຮັບປະເຄນແລ້ວປ່ຽນເພດເປັນຜູ້ຍິງພິກຂຸກັບເປັນພິກຂຸນີ. ສອງ ຮັບປະເຄນແລ້ວມໍລະນະພາບ. ສາມ ຮັບປະເຄນແລ້ວລາສິກຂາ. ສາມ ຮັບປະເຄນແລ້ວຫັນກັບເປັນຄົນເລວຊາມ, ເປັນຜູ້ຕ້ອງອາບັດປາລາຊິກ, ຍອມຮັບວ່າຕ້ອງອາບັດ, ຈຶ່ງຈະຊື່ວ່າຫັນກັບໄປເປັນຄົນເລວຊາມ. ບໍ່ແມ່ນແຄ່ຕ້ອງອາບັດປາລາຊິກ, ແຄ່ຕ້ອງອາບັດປາລາຊິກຍັງບໍ່ຂາດປະເຄນ. ຫ້າ ຮັບປະເຄນແລ້ວໃຫ້ສາມະເນນ ຫຼື ໃຫ້ຍາດໂຍມໄປ. ຫົກ ຮັບປະເຄນແລ້ວສະຫຼະໄປໂດຍບໍ່ມີເຍື່ອໃຍ. ເຈັດ ຮັບປະເຄນແລ້ວຖືກຊິງເອົາໄປ ຫຼື ຖືກລັກເອົາໄປ. ອະທິບາຍອົງຂາດປະເຄນ ຂໍ້ທີຫ້າ ໃຫ້ສາມະເນນ ແລະ ຍາດໂຍມພິກຂຸຮັບປະເຄນເຂົ້າສຸກເປັນຕົ້ນແລ້ວວາງໄວ້ທີ່ຂາບາດ ທີ່ຮອງບາດ. ຖ້າບໍ່ມີຄວາມເສຍດາຍ, ບອກສາມະເນນວ່າ ເຈົ້າຈົ່ງເອົາເຂົ້າຈາກບາດນີ້ໄປສັນບາດນັ້ນ, ຊື່ວ່າຂາດປະເຄນແລ້ວ. ຖ້າຕ້ອງການສັນກໍຮັບປະເຄນໃໝ່. ຕົວຢ່າງທີ່ທ່ານສະແດງໄວ້ວ່າ ຖ້າບາດເຂົ້າສຸກຕັ້ງຢູ່ແມ້ທີ່ຂາບາດ, ພິກຂຸບໍ່ມີຄວາມເສຍດາຍ, ກ່າວວ່າ ເຈົ້າຈົ່ງຮັບເອົາໄປ. ຖ້າຈະສັນຕ້ອງຮັບປະເຄນໃໝ່ ເພາະຂາດປະເຄນແລ້ວ. ອະທິບາຍອົງຂາດປະເຄນ ຂໍ້ທີຫົກ ການສະຫຼະທີ່ບໍ່ມີເຍື່ອໃຍ. ພິກຂຸຮັບປະເຄນໝາກໄມ້ເປັນຕົ້ນແລ້ວມາວາງໄວ້, ຖ້າຍັງມີຄວາມຕ້ອງການຢູ່ ບໍ່ຂາດປະເຄນ, ຫຼື ຮັບປະເຄນໝາກໄມ້ເປັນຕົ້ນແລ້ວຖືໄວ້ ເພາະຍັງ